ສະບາຍດີເນາະ, ມື້ນີ້ກະຢູ່ກັບຊ່ອງວຽງ KPC ເນາະ, ເຊິ່ງວ່າມື້ນີ້ຊິພາທຸກຄົນໄປເບິ່ງເຮືອນໂບລານແຕ່ສະໄໝແຕ່ກີ້ແຕ່ກ່ອນເນາະ, ແຕ່ວ່າເຮົາຍັງບໍ່ທັນໄດ້ເກີດພຸ້ນແຫຼະ ຫຼືວ່າເຮົາກໍເກີດແລ້ວ ແຕ່ວ່າຕາຍເກີດໃໝ່. ແລ້ວກະມື້ນີ້ກະຂ້ອຍກະຊິເລົ່າເລື່ອງເນາະ, ແຕ່ວ່າເລື່ອງກະຊິເປັນແນວໃດກະຟັງກັນເລີຍເນາະ. ອັນນີ້ຈະເປັນເຮືອນໂບລານແຕ່ສະໄໝເກົ່າ. ອັນນີ້ຄືຄຸ້ມເຂົາຜະລິດໝໍ້ແຮ່ແຕກເຂົ້າໂປ້ເນາະ, ບໍ່ວ່າຈະເປັນໝໍ້ ຖ້ວຍ ແລ້ວກະໝໍ້ນອກໝໍ້ນ້ຳ ແລ້ວກະໝໍ້ໜຶ້ງຂອກໜຶ້ງເຂົ້າ ຖ້ວຍບ່ວງ ເຂົາຜະລິດຢູ່ນີ້ເນາະ. ນີ້ມັນຈະເປັນຄຸ້ມເປັນຄຸ້ມເນາະ, ນີ້ເຂົາຜະລິດ. ແລ້ວກະອັນນີ້ກະເຮືອນໂຕນີ້ ເຮືອນຈະເປັນເຮືອນໂບລານນັ້ນລະ, ມັນເກົ່າແກ່ລະ ເກົ່າແກ່ແຕ່ພຸ້ນແຫຼະ ແຕ່ລຸ້ນພໍ່ລຸ້ນແມ່ເຮົາພຸ້ນແຫຼະ. ແຕ່ວ່າລຸ້ນລູກລຸ້ນຫຼານນີ້ກໍຍັງເຫັນຮ່ອງຮອຍຄືເກົ່າ. ນີ້ເຮືອນຊານບ້ານຊ່ອງເນາະ. ນີ້ ແຕ່ວ່າຄືຊາຍເນາະ ຍັງເຫັນຄືເກົ່າເນາະ, ນີ້ຊາຍນີ້ກໍໄດ້ ນີ້ຍັງເຫັນແບບຄືເກົ່າເນາະ. ເອົາ ເຮົາມາເບິ່ງ ອັນນີ້ແມ່ນເຮືອນເສຍພາສີແຕ່ສະໄໝເກົ່າເນາະ. ອັນນີ້ເຮົາມາເບິ່ງ ນີ້ ແມ່ນຢູ່ນີ້ນີ້ ເຂົາຕິດຕັ້ງອີ່ຫຍັງແບບ ຕິດຕັ້ງແບບໂຮງສອກໂຮງສີແລ້ວລະ ໜ້າຈະແມ່ນ. ເພາະວ່າຢູ່ນີ້ກໍເປັນເຮືອນແບບວ່າເຂົາເຮັດໂຮງສີຫັ້ນນະ, ເຂົາເຮັດໂຮງສີໂດຍສະເພາະ ຄືແຖວເຂດບ້ານລະຍາວນີ້ເນາະ. ຄືຍາມແລ້ວກ່ຽວເຂົ້າກ່ຽວນ້ຳ ກໍເຂົາເຈົ້າກໍຊິມາເສຍພາສີຢູ່ນີ້ ແຕ່ສະໄໝເກົ່າສະໄໝກ່ອນ. ໄດ້ເຂົ້າເທົ່າໃດກະເສຍພາສີຢູ່ນີ້ ແລ້ວກະພ້ອມເຮັດໝໍ້ແຮ່ແຕກເຂົ້າໂປ້ຢູ່ນີ້ເນາະ ແຕ່ສະໄໝກ່ອນ. ມາເບິ່ງ ແຕ່ວ່າຄືຂ້ອຍປະຫຼາດໃຈເນາະ ຄືດິນຈີ່ເນາະ ປາດ ມັນທົນທານອີ່ຫຼີ. ແຕ່ສະໄໝພໍ່ແມ່ເຮົາເນາະ ພຸ້ນແຫຼະ ປະມານ 1972 ປະມານນີ້ເນາະ ຫຼືວ່າ 1880 ປະມານນີ້ເນາະ. ຂ້ອຍກໍບໍ່ຈັກຄືກັນ ອັນນີ້ກໍຄືເດົາເອົາເອງເນາະ. ແຕ່ວ່ານີ້ເນາະ ຫຍັງເຂົາເອີ້ນ ປ່ອງອຽມບໍ່ ມັນໂຄດທົນທານເລີຍ ເບິ່ງນີ້ ມັນໂຄດທົນທານເລີຍ. ຍັງນີ້ເນາະ ບໍ່ຮູ້ວ່າເຂົາເຮັດດ້ວຍໄມ້ອີ່ຫຍັງເນາະ. ອັນນີ້ເຫຼືອແຕ່ເທົ່ານີ້ ປີ 2025 ຍັງເຫຼືອແຕ່ເທົ່ານີ້ນະ. ຂະໜາດຂ້ອຍຍັງນ້ອຍໆ ຂ້ອຍຍັງບໍ່ເຫັນເລີຍເຮືອນຫຼັງນີ້. ຂະໜາດຂ້ອຍຢູ່ກັບບ້ານເນາະ ຂ້ອຍຍັງບໍ່ຈັກເລີຍວ່າມີເຮືອນຫຼັງນີ້ເນາະ ມີໂຮງສອກໂຮງສີຢູ່ນີ້ ຂ້ອຍຍັງບໍ່ຈັກເລີຍ ຫາກະຈັກໃນປີ 2025. ເບິ່ງນີ້ ຫຼັງຄາ ອັນນີ້ຈະເປັນອີ່ຫຍັງ ໝາກເດື່ອເນາະ ກົກເດື່ອເນາະ ນີ້ ກົກເດື່ອຈົນເກີດຢູ່ນີ້ເລີຍ. ເອີຍ ຄວາມດົນເນາະ ນີ້ ຄວາມດົນ ເບິ່ງໄມ້ນີ້ມັນໂຄດທົນທານເລີຍ ບໍ່ຮູ້ວ່າເຂົາເຮັດດ້ວຍໄມ້ອີ່ຫຍັງ. ໂຄດທົນທານເລີຍ ກໍເລີຍວ່າ ສະຖານທີ່ນີ້ເຂົາເອີ້ນວ່າ ອັນນັ້ນເນາະ ໂຮງສີເນາະ ປ່າເຫຼົ່າໂຮງສີເນາະ. ໂອ້ ອັນນີ້ຂັ້ນໄດເນາະ ເບິ່ງຂັ້ນໄດນີ້ ໂອ້ ແຕ່ກ່ອນເສັ້ນທາງເຂົ້າຢູ່ນີ້ເດ້ເນາະ ໜ້າຈະແມ່ນແລ້ວລະ. ນີ້ມີຂັ້ນໄດພ້ອມ ເບິ່ງ ນີ້ເນາະ ຂັ້ນໄດຢ່າງດີ. ແຕ່ວ່າເສຍດາຍເຂົາບໍ່ໄດ້ຂຽນວັນເດືອນປີເນາະ ແບບວ່າເຂົາເຮັດ ເຂົາກໍ່ເຮືອນຫຼັງນີ້ ໂຮງສີຫຼັງນີ້ເນາະ ເສຍດາຍເຂົາບໍ່ ແບບວ່າບໍ່ຂຽນໄວ້ຫັ້ນນະ ປີໃດປີໃດເຂົາເຮັດເຂົາສ້າງ. ໂອ້ ເບິ່ງເສົານີ້ ມັນໂຄດທົນທານເລີຍ ເສົານີ້. ໂອ້ ເບິ່ງນີ້ ແລ້ວກະເຂົາທີ່ຫຍັງ ເຂົາເທກັນເປື້ອນຄັກແນ່ເດ້ນີ້. ນີ້ ມາເບິ່ງ ອຸ້ຍ ຢ່າງວ່າແຫຼະ ຕອນຂ້ອຍຍັງນ້ອຍໆນີ້ ຍັງຍ່າງຜ່ານເສັ້ນອັນນີ້ນີ້ ປາເລົາຕົວນີ້ໄປສອງຄົນນີ້ ຂ້ອຍຍັງຢ້ານເລີຍແຕ່ກີ້. ມັນຮູ້ສຶກວ່າໂຄດຮ້ອນເລີຍ ມັນເຂົ້າປາໃນເລົານີ້ ມັນຮູ້ສຶກວ່າແບບເຢັນແຖວຕົ້ນໂຕຫັ້ນນະ ຄືແບບມີຜີຫັ້ນນະແຕ່ກີ້. ເບິ່ງຫຼັງຄາເນາະ. ນີ້ ອັນນີ້ນີ້ຈະເປັນເສັ້ນທາງໃໝ່ເດ້ນີ້. ບຸກເບີກລຸ້ນໃໝ່. ນີ້ ໂອ້ ຄືແຕ່ກ່ອນນີ້ກະບໍ່ໄດ້ກ້າເດ້ ເຂົ້າຜ່ານອັນນີ້ນີ້ ຜ່ານໂຮງສີຕົວນີ້ນີ້ ເຮືອນໂຮງສີຫຼັງນີ້ນີ້ ບໍ່ໄດ້ກ້າເດ້. ແຕ່ກ່ອນຮົກຕຶບເທື່ອນີ້ ແລ້ວກະຈະມີກົກອີ່ຫຍັງນໍ ກົກບົກເນາະ ແຖວນີ້ ແຖວໆນີ້ແຫຼະ ໂຄດໃຫຍ່ເລີຍ ໃຫຍ່ເບີເລີເລີຍແຕ່ກີ້. ນີ້ແຫຼະ ປາເລົາຕົວນີ້ແຫຼະ ງົວເຂົ້າ ໄຫ້ຜູ້ດຽວ ໄຫ້ວາກໆເລີຍ ບໍ່ກ້າເຂົ້າໄລ່ງົວເນາະ. ງົວນີ້ກິນເຂົ້າ ເຂົ້າຕະຫຼຸດໆແຖວນີ້. ນີ້ມາເບິ່ງເສັ້ນທາງເກົ່າເນາະ ແຕ່ຂ້ອຍຍັງນ້ອຍໆ ອາຍຸ 7-8 ປີເນາະ. ນີ້ຄືເສັ້ນທາງຕົວນີ້ ແຕ່ກ່ອນ ນີ້ ແຕ່ກ່ອນນີ້ຈະຍ່າງນີ້ແຫຼະ ຜ່ານອັນນີ້ ຜ່ານກົກໄຮ່ຕົວນີ້. ແຕ່ກ່ອນ ນີ້ ຄືເຮົາໄປດອນຕະ ອັນນີ້ຄືດອນຕະແລ້ວລະ. ເຂົາເອີ້ນວ່າບ້ານດອນຕະຢູ່ນີ້ ນີ້ ຢູ່ນີ້ນີ້ ນີ້ ເຂດນີ້ເຂົາເອີ້ນວ່າບ້ານດອນຕະ. ມັນຈະເປັນໝູ່ບ້ານໜຶ່ງອີກ ແຕ່ວ່າມັນຂຶ້ນກັບບ້ານລາຍາວຄືກັນ ແຕ່ວ່າຊື່ບ້ານດອນຕະຫັ້ນນະ. ແຕ່ວ່າລວມໆໃນເຂດນີ້ນີ້ ດອນຕະ ຄືຢູ່ນີ້ດອນຕະນີ້ ຢູ່ນີ້ ຢູ່ນີ້ດອນຕຽງອີກ ນີ້ ຢູ່ນີ້ນີ້ ເຫັນບໍ່? ພຸ້ນ ຢູ່ພຸ້ນກໍມີຫຼັງຄາເຮືອນອີກ ເສຍດາຍບໍ່ເຫັນເນາະ. ເສຍດາຍບໍ່ເຫັນດອນຕຽງ ບ້ານດອນຕຽງ. ນີ້ ຄືເວລາເຮົາໄປລ້ຽງງົວເນາະ ເຮົາຕ້ອງຜ່ານເສັ້ນທາງຕົວນີ້ ເສັ້ນທາງຕົວນີ້ ນີ້ ແລ້ວກະຜ່ານທາງນີ້ ຄືແບບຕອນສະໄໝເຮົາຍັງນ້ອຍໆ ໂອ້ ມັນຮູ້ສຶກວ່າໂຄດຫຼອນເລີຍ ແບບວ່າໂຄດຢ້ານເລີຍ. ຂະໜາດໄປສອງຄົນນີ້ຍັງບໍ່ກ້າເລີຍ. ເບິ່ງນີ້ ອັນນີ້ຄືອັບເກດປີ 2025 ເນາະ ແຕ່ດຽວນີ້ກໍບໍ່ມີຢ້ານແລ້ວ ດຽວນີ້ມັນໂລ່ງໆແລ້ວ. ຄືແຕ່ກີ້ນີ້ ອຸ້ຍ ປ່ານີ້ມີແຕ່ກົກໄມ້ໃຫຍ່ໆຢູ່ປ່າເລົາຕົວນີ້ເນາະ. ອ້າວ ກຳລັງມາແຕ່ສວນ ສວນເພິ່ນຢູ່ພຸ້ນ. ໄດ້ແລ້ວ ແລ້ວກົ້ນມັນ ອ້າວ ຍັງ ໂອ້ ເບິ່ງເລົ່າປະຫວັດສາດເບິ່ງນີ້ ນີ້ ປ່າເລົາຕົວນີ້ນີ້ ສະໄໝແຕ່ກີ້ ສະໄໝລຸ້ນອ້າວນີ້ເປັນຈັ່ງໃດ? ນີ້ ສວນລວມເນາະ ເປັນສວນລວມເນາະ. ໂອ້ ໂຮງສີເຂົ້າຢູ່ນີ້. ຕໍ່ມາແລ້ວກໍຊາວໜຸ່ມເພິ່ນປູກໄມ້ສັກ. ນີ້ ໄມ້ສັກນີ້ ຮາກກະໃຫຍ່ເດ້ນີ້ ໄມ້ສັກ. ໂອ້ ນີ້ເປັນປະຫວັດສາດ ນີ້ເປັນປະຫວັດສາດ ໂຮງສີ ນີ້ ແຕ່ກ່ອນນີ້ປ່າເລົານີ້ ໂອ້ຍ ຕຶບເປັນຕຶບເດ້ເນາະ. ແລ້ວກະມີຈຸດໜຶ່ງອີກ ຊິພາທຸກຄົນເບິ່ງເນາະ ກໍຄືດິນຈີ່ເນາະ. ນີ້ ຄືຢູ່ນີ້ດິນຈີ່ເນາະ ເບິ່ງຕາມອ້າວເວົ້າເມື່ອກີ້ເລີຍ. ນີ້ດິນຈີ່ນີ້ຍັງ ນີ້ ເບິ່ງ ພຸ້ນນະ ອຸ້ຍ ແຂງ ອຸ້ຍ ແຂງ ແຂງ ດິນຈີ່ໂຄດແຂງເລີຍ. ເບິ່ງນີ້ ປາດ ດິນຈີ່ເປັນປະຫວັດສາດ. ແລ້ວກະອັນນີ້ມີອີ່ສັງວະ? ເອີຍ ນີ້ເນາະ ອຸ້ຍ ເຮົາມາເບິ່ງນຳກັນ ນີ້ ໂອ້ ອັນນີ້ຈະເປັນກັບຕິ ກັບ. ກັບດັກໃຫ້ນົກບໍ່ ຫຼືວ່າແນວໃດ? ເຂົາຕ້ອນນົກບໍ່? ໜ້າຈະແມ່ນ. ຄິດວ່າອີ່ຫຍັງເນາະ? ເອົ້າ ແມ່ນບໍ່ວະ? ບໍ່ແມ່ນຕິ? ໂອ້ ບໍ່ແມ່ນເດ້ນີ້. ຂໍອະນຸຍາດຈັບເດີນີ້. ໂອ້ ແຕ່ວ່າມີເຂົ້າເດ້ຢູ່ໃນນີ້ກໍໄດ້ ນີ້ ມີເຂົ້າເດ້ຢູ່ນີ້ ນີ້ ນີ້ເນາະ ມາເບິ່ງ. ໂອ້ ຄືດິນຈີ່ ຄິດວ່າບໍ່ມີດິນຈີ່ເນາະ ຄິດວ່າບໍ່ມີດິນຈີ່ແບບວ່າຄ້າງຄາແຖວນີ້ເນາະ. ນີ້ ເອົ້າ ນີ້ ໂອ້ ຢູ່ນີ້ກໍດິນຈີ່ຄືກັນນີ້. ຢ່າງວ່າແຫຼະ ຢ່າງວ່າແຫຼະ ແຕ່ວ່າຂໍ້ມູນທີ່ຂ້ອຍເລົ່ານີ້ກະຊິບໍ່ອັນນັ້ນປານໃດເນາະ ລາຍລະອຽດປານໃດ ເພາະວ່າຂ້ອຍກະເປັນຄົນລຸ້ນລູກລຸ້ນຫຼານຫັ້ນນະ ກະບໍ່ຈັກວ່າຊິເປັນຈັ່ງໃດໃນສະໄໝກ່ອນເນາະ ກະຂ້ອຍກະເວົ້າຜ່ານໆ ແຕ່ວ່າເວົ້າຜິດພາດປະການໃດກະຂໍໂທດຂໍອະໄພເນາະ. ແຕ່ນີ້ເນາະ ຢ່າງວ່າແຫຼະ ອັນນີ້ຄືດິນຈີ່ເນາະ ເບິ່ງນີ້ດິນຈີ່ນີ້ ເປື່ອຍເບິດແຫຼະ ເປື່ອຍເບິດແຫຼະ ດິນຈີ່. ໂອ້ຍ ຢ່າງວ່າຢູ່. ນີ້ເນາະ ແລ້ວກະຢູ່ນີ້ກະດິນຈີ່ອີກກອງໜຶ່ງ ຢ່າງວ່າຢູ່. ນີ້ຂ້ອຍສົນໃຈຕົວນີ້ເນາະ ສົນໃຈທີ່ສຸດ. ນີ້ເຂົາເຮັດອີ່ຫຍັງວະ? ແລ້ວກະມີຖົງຢາງຊະດ້ວຍ ນີ້ເນາະ. ອັນນີ້ມັນເປັນອີ່ຫຍັງວະ? ສັກຢ່າງນີ້ແຫຼະ ມັນຕ້ອງມີສັກຢ່າງແຫຼະໃນນີ້ ນີ້. ຢ່າງວ່າແລ້ວ ນີ້ເນາະ ເຮົາມາສຳຫຼວດເບິ່ງເນາະ. ອູ້ ມາເບິ່ງໂຮງສີໂບລານ ນີ້ ໂອ້ໂຫ ນີ້ຢ່າງວ່າແຫຼະ ອູ້ ແມ່ນແຫຼະ. ນີ້ ໂອ້ ບ່ອນນີ້ແມ່ນບ່ອນຜະລິດດິນຈີ່ຫັ້ນເດ. ນີ້ເນາະ ແມ່ນແຫຼະ ແມ່ນແຫຼະ. ໂອ້ ຢ່າງວ່າແຫຼະ. ເຂົາ ຊິແມ່ນເຂົາຜະລິດດິນຈີ່ ແລ້ວກະເຮັດຜະລິດໝໍ້ ປະມານນີ້ແຫຼະ. ນີ້ ໜ້າຈະແມ່ນນະ. ດຽວເຂົາຈະຜະລິດໝໍ້ ໝໍ້ເຮັດແຕ່ກະໂປະ ວ່າຈະເປັນຖ້ວຍເນາະ ແຕ່ກີ້ເນາະ ແລ້ວກະໝໍ້ນ້ຳປະມານນີ້ເນາະ. ເອີຍ ຢ່າງວ່າແຫຼະ. ໂອ້ ມາເບິ່ງເນາະ ນີ້ ຢູ່ນີ້ ນີ້ ຢູ່ນີ້ແມ່ນໂຮງສີໂບລານເນາະ ໂບລານ. ໂອ້ ນີ້ເນາະ ເອີຍ ຍັງມີຮ່ອງຮອຍເກົ່າໆຢູ່ເດ້ນີ້. ຢ່າງວ່າແລ້ວ. ສົມພໍດອກ ຕອນຂ້ອຍຍັງນ້ອຍໆເນາະ ບໍ່ກ້າເຂົ້າ ຍ່າງຜ່ານທາງນີ້ຍັງບໍ່ກ້າເລີຍ. ມັນອຽນ ມັນເປັນແບບອຽນໆຫັ້ນນະ. ນີ້ ໂຮງສີໂບລານ. ເອົ້າ ໃຜທີ່ມັກຄລິບນີ້ເນາະ ຢ່າລືມກົດ Subscribe ກົດໄລ ກົດແຊທາງຊ່ອງວຽງ KPC ເນາະ. ສຳລັບຈົບພຽງເທົ່ານີ້ເນາະ. ຈົບພຽງເທົ່ານີ້. ແລ້ວກະເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີ. ເພາະວ່າຂ້ອຍກະບໍ່ຮູ້ຂໍ້ມູນທີ່ຊັດເຈນເນາະ. ກະຊິເລົ່າແບບຜ່ານໆເນາະ. ໃຫ້ພິຈາລະນາເອົາເອງ. ນີ້.